ໃຫ້ມັນເປັນແປນ ຄັນບາງເທື່ອທາງແປນໄດ້ປຸກຖຽງຢູ່ແຖວນີ້ກໍມີເດ້ນີ້. ໂດຍ ຫຼືວ່າຄວາມຝັນວ່າແນວນີ້ແຫຼະ ຊິປຸກແຖວ ປຸກແຖວນີ້ບໍ່? ໂດຍ. ໄປ ບາດນີ້ພີ່ນ້ອງ ປ້າ ມາບາດນີ້ ກົກໄມ້ລົ້ມເປັນຕຸຍເລີຍເນາະພີ່ນ້ອງເອີຍ. ແປນເອີດເຕີດຢູ່ບາດນີ້ເນາະ ເພິ່ນຕຽມ ທາງຕຽມໄວ້ແລ້ວເນາະ ທາງແຕ່ມື້ໃດນີ້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າພີ່ນ້ອງ. ໂທ້ ແປນເບິດແລ້ວເນາະ ມາບັດນີ້ ເຮັດແຕ່ມື້ໃດນີ້ນະ? ແຕ່ມື້ວານນີ້. ແປນເຕີດເນາະ. ໃຊ້ອັນທາງບໍ່ແກ້ວເພິ່ນເຈາະນ້ຳໃຫ້ມື້ໃດຊະ? ກະຍັງບໍ່ທັນຮູ້ເລີຍ ບ່າວເອີຍ. ເພິ່ນບໍ່ໄດ້ບອກມື້ບໍ່? ບໍ່ ມີແຕ່ເພິ່ນໃຫ້ຕັກນ້ຳ. ໂດຍ ສະບາຍ ສະບາຍດີ ສະບາຍດີເນາະ. ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ໂດຍ ເອົາ ຈັດການໂລດ ຖາງໂລດ. ໂອ້ ມັນກໍໄດ້ສອງມື້ນີ້ນະ. ໂດຍ ສະບາຍດີ ສະບາຍດີ. ມາແຕ່ໃສ? ມາແຕ່ຫຼິ້ນ. ກິນຕຳບັກຫຸ່ງນຳ. ຊິກິນຕຳບັກຫຸ່ງນຳໝູ່. ໂດຍ. ກິນເຂົ້າທ່ຽງບໍ່? ມີແຕ່ໜາມ. ມີແຕ່ໜາມເນາະ. ໜາມຫຼາຍ. ຊັ້ນມັນກໍແລ້ວໄວຢູ່ແລ້ວ. ໜາມມັນຫຼາຍ. ເອົາ ຖາງເນາະ ຖາງໃຫ້ມັນເປັນແປນ. ທຳ ບາງເທື່ອທາງແປນໄດ້ປຸກຖຽງຢູ່ແຖວນີ້ກໍມີເດ້ນີ້. ໂດຍ ຫຼືວ່າຄວາມຝັນວ່າແນວນີ້ແຫຼະ ຊິປຸກແຖວ ປຸກແຖວນີ້ບໍ່? ໂດຍ. ຊິປຸກຢູ່ນີ້ເນາະ. ໂດຍ. ເຫັນໄດ້ຖາມເພິ່ນຢູ່ບໍ່ ເລື່ອງໄມ້ເລື່ອງຕອກ? ໄມ້ຕອກນີ້ກໍມີແຕ່ນັ້ນແຫຼະ ເຂົາເຮັດເສົານີ້ກໍຄິດວ່າ ເສົາຫັ້ນນະ ແບບເສົາກົມເສົາຫຍັງນີ້ກໍໄດ້ຢູ່ຕິເນາະ. ເອົ້າ ເສົາກົມຫັ້ນແຫຼະ ແຕ່ວ່າເສົາເປັນໄມ້ນີ້ ໄມ້ຕົ້ນອັນນີ້ແຫຼະ ເຈົ້າຜ່າເອົາ ເຈົ້າຢາກໄດ້ເສົາຫຼ່ຽມກະໄດ້ບໍ່? ເຮັດໄມ້ຜ່ານີ້ ໂອ້ ຫາຍາກກວ່ານີ້ເນາະ ໄມ້ຜ່ານີ້. ເອົາໄມ້ກົມກໍເອົາຕົ້ນໃຫຍ່ແດ່ຫັ້ນນະ. ໂດຍ. ໄມ້ກົມກໍທົນຄືກັນ ເອົາໄມ້ຈິກໄມ້ຫຍັງຮະ. ແມ່ນ. ຈັກຫົກຕົ້ນນີ້ນະ. ໂດຍ. ມີຢູ່ບໍ່? ຊິຫາແຖວນຳນີ້ແຫຼະ. ແຖວນາ ແລ້ວຫາເລືອກເອົາແລ້ວ ຕົວໃດມັນກະວ່າງາມໃນຫູໃນຕາເຈົ້າ ກະວ່າມັນຊິທົນຫຼາຍປີຫັ້ນແຫຼະ. ຍ່າງບໍ່ນັ້ນແນ່ນີ້ ຢຽບໜາມຊອດປຸດເດ້ນີ້. ຫຼາຍນີ້ນະ. ບໍ່ໄດ້ຕັດບໍ່ສະຕົ້ນອັນນີ້ນະ? ເອົາໄວ້ບໍ່? ຕັດແລ້ວນະມື້ນີ້. ຕັດເບິດແລ້ວ. ນີ້ທາງນະ ມັນກໍແປນແລ້ວເດ້. ດຽວໄປໃສກໍເຫັນກັນບາດນີ້. ເອົາອີກທາງທຸບລົງນຳມື້ນີ້ແຫຼະ. ມັນນັ້ນກະຈູດ ຈັດການແລ້ວລະ. ເຮັດເປັນກອງເປັນກອງແລ້ວກໍຈູດ. ແກ່ໄປ ໂອ້ຍ ມັນແຮງເຫ່ຍຫຼາຍນະ. ທຸບລົງນີ້ແລ້ວລະ. ຄົນຢູ່ແລ້ວມັນກໍແປນດອກ ບໍ່ຍາກດອກ. ທາງບ່າວແກ້ວເພິ່ນບໍ່ໄດ້ເຂົ້າມາບໍ່ຊັ້ນລະ? ບໍ່ໄດ້ເຂົ້າ. ເພິ່ນບໍ່ໄດ້ບອກຊ້ຳວ່າຊິເຈາະໃຫ້ມື້ໃດຕິ? ແມ່ນແຕ່ວ່າເພິ່ນມາແຈ້ງໄວ້ຊື່ໆ. ແຕ່ເຈາະນ້ຳນີ້ເຈົ້າຊິເຈາະຢູ່ນີ້ເນາະ? ໂດຍ. ເອົາຕາມນັ້ນແຫຼະ. ເຈົ້າວ່າອັນເພິ່ນໃຫ້ເຈາະ ເພິ່ນວ່າໃຫ້ຢູ່ໃຫ້ຫຍັງໄດ້ກໍໃສ່ແລ້ວລະ. ໂດຍ. ເອົາຊິເຈາະແຖວໆນີ້ວ່ານ້ຳກໍ ເຈາະແຖວນີ້ບໍ່ບາດນີ້? ໂດຍ ໃກ້ໆຖຽງນີ້ຄືຢູ່ ອັນນັ້ນມັນໄກໂພດ. ຄັນນັ້ນກໍມີແຕ່ຊິຍໍຖຽງໃໝ່ຢູ່ນີ້. ອໍ ຄວາມຄິດເອົາຊິຍໍຖຽງໃໝ່ຢູ່ນີ້. ໂດຍ ນ້ຳຊິເຈາະຢູ່ ຫຼັງເດີ ໃກ້ນີ້. ແລ້ວຊ່າງເຈາະເພິ່ນມາ ເພິ່ນຊິຕວດເບິ່ງສາຍນ້ຳດອກ ມັນມີຫຼືບໍ່ມີ. ນັ້ນແຫຼະ ຈຶ່ງວ່າຍັງບໍ່ແນ່ບໍ່ນອນ ຄືວ່າບາງເທື່ອບໍ່ມີສາຍນ້ຳກໍຊິຕົກຢູ່ໃສ ຄືວ່າ ເພິ່ນຕວດພໍ້ໝ່ອງໃດເພິ່ນກໍໃສ່ໝ່ອງນັ້ນແຫຼະ. ນ້ຳຫຼາຍດີເນາະ. ເປັນນ້ຳແຫ້ງທັງໝົດ. ໂອ້ຍ ຫຼາຍ. ເປັນຕາຄົມຄັກເນາະ ພ້ານີ້ເປັນຕາເຂົ້າຄັກເລີຍ. ເຂົ້າ ພ້າໄປຕັດອ້ອຍ. ເອົາໄວ້ໄປຕັດອ້ອຍບໍ່ນີ້? ຊ່ວງທີ່ນີ້ໄປຕັດ. ສວນອ້ອຍເອງບໍ່? ບໍ່ແຫຼະ ໄປຕັດອ້ອຍຮັບຈ້າງແຫຼະ. ຕັດອ້ອຍຮັບຈ້າງ. ເພິ່ນໃຫ້ແນວໃດ ຕັດອ້ອຍຮັບຈ້າງ? ແບບວ່າເປັນມັດ ມັດໜຶ່ງ 2000. ອໍ ມັດ 2000. 18 ລຳໄດ້ມັດ 18 ລຳ. ເປັນມັດໜຶ່ງ 18 ລຳ. ມີໃຜແດ່ເຂົ້າມາຫາຊ່ວງເຊົ້ານີ້ລະ? ຮະ? ມີ ບ່າວຫຍັງ? ມີບ່າວຈ່ອຍ. ບ່າວຈ່ອຍ. ໂດຍ. ຈ່ອຍໃສ? ເພິ່ນມາ ເພິ່ນມາກັບໃຜ? ເພິ່ນມາກັບບ່າວວຽງແຫຼະ. ເພິ່ນມາກັບບ່າວວຽງ. ໂດຍ. ເພິ່ນເຂົ້າມາແຕ່ເຊົ້າພຸ້ນ. ໂດຍ. ອໍ ບ່າວຈ່ອຍຕິ? ໂດຍ. ຈັກລະບ່າວກໍບໍ່ຮູ້. ຄົນເຂົ້າມາ ເຂົ້າມາສີ່ຄົນບໍ່? ໂດຍ ແຕ່ສອງຄົນຍັງບໍ່ຮູ້. ເພິ່ນບໍ່ໄດ້ບອກຊື່ບໍ່ຊະ? ບໍ່. ມີບ່າວຈ່ອຍກັບບ່າວວຽງຕິ? ໂດຍ. ເພິ່ນເຂົ້າມາມື້ເຊົ້ານີ້ເນາະ. ໂດຍ. ເພິ່ນອອກໄປແຕ່ດົນນະບໍ່? ກໍບໍ່ໄດ້ດົນປານໃດ. ຕົ້ນໃຫຍ່ມັນບໍ່ໄດ້ເອົາຈັກຕັດລົງບໍ່? ຫຼືວ່າໄວ້ຮົ່ມແນວນີ້ເລີຍ? ຈັ່ງວ່າເບິ່ງ ຄັນຕົວໃດຄັບແຄບຫຼາຍກໍໄດ້ບັກຄືວ່າ. ຕົວໃດມັນນັ້ນແດ່ກໍ ໄມ້ຕິ້ວນີ້ປະໃຫ້ມັນໃຫຍ່ນີ້ ໂອ້ ຂາຍເປັນດາໄດ້ເງິນຍ້ອນເດ້ນີ້. ແມ່ນແລ້ວ ລາຄາດີ ລາຄາດີເດ້ໄມ້ຕິ້ວ. ເພິ່ນໃຫ້ລາເທົ່າໃດໄມ້ຕິ້ວດຽວນີ້? ຕາມໄມ້ງາມກໍໄດ້ລາຄາປະມານ 6 ແສນ. 6 ແສນ. ເຂົາມາເອົາເຖິງທີ່ບໍ່ ຫຼືໄປສົ່ງ? ແລ້ວສົ່ງໂຮງງານພຸ້ນແຫຼະ. ໂອ້ ຢູ່ບ້ານເຮົາມາເອົາເຖິງທີ່ກໍຍັງຫົກໄດ້ໃດ. ແຕ່ຊ່ວງນີ້ໄມ້ມັນອຶດແລ້ວ ມັນຈະເບິດແລ້ວໄມ້ກະ. ດຽວນີ້ບໍ່ແມ່ນເຈັດແປດແລ້ວບໍ່? ຊ່ວງເຮົາເຮັດໄດ້ 2-3 ປີຄືນຫຼັງຫັ້ນກະສີ່ໄດ້ໃດ ສີ່ຫ້າພຸ້ນໃດ. ໄມ້ຕິ້ວມັນເບິດຫຼາຍແລ້ວ ດຽວນີ້ ຄັນໄມ້ຕົວໃດບໍ່ງາມກໍຕົກຢູ່ປະມານ 5 ແສນ ຫຼື 5 ແສນປາຍ. ໂດຍ. ແຕ່ກ່ອນມັນຊິເລືອກເອົາແຕ່ຕົວໃຫຍ່ແດ່ ດຽວນີ້ນ້ອຍແດ່ ລຳເບິດ. ມັນບໍ່ມີແລ້ວເດ້. ໝົດເລີຍ. ຄັນໃຫຍ່ຫຼາຍກໍຕິອີກເດ້. ໂອ້ ນ້ອຍກໍເອົາເດີ. ເປັນເຂົາຂາຍດອກ. ເຂົາເອົາໄປຂາຍຕອນ ໂດຍ. ວຽກ. ກິນເຂົ້າທ່ຽງແລ້ວບໍ່? ໂດຍ. ໄດ້ອາຫານຫຍັງກິນມື້ນີ້? ໄດ້ໄຂ່. ໄຂ່. ໂດຍ. ກິນໄຂ່ເນາະ. ໂດຍ. ວານນີ້ໄດ້ມີໃຜແດ່ເຂົ້າມາຫາມື້ວານນີ້ ຫຼືວ່າມີແຕ່ທາງດາບ່າວ ແລ້ວກໍບໍ່ໄດ້ມີໃຜເລີຍ? ໂດຍ. ອໍ. ທາງບ່າວແກ້ວເພິ່ນບໍ່ໄດ້ເຂົ້າມາບໍ່ວານ? ບໍ່ ບໍ່ໄດ້ເຂົ້າມາເນາະ. ໂດຍ. ເຈາະນ້ຳນີ້ກະໜ້າຈະເປັນມື້ອື່ນມື້ຮືນີ້ນະມັ້ງ ເຈາະນ້ຳ. ລາວໜ້າຈະເຂົ້າມາຢູ່ນະມື້ນີ້. ວານນີ້ລາວໜ້າຈະຄາວຽກ ໄດ້ຍິນເພິ່ນໂທຫານ້ອງສາຍຟ້າຢູ່ວ່າ ຊິໄປຫານ້ອງສາຍຟ້າຢູ່. ເຈົ້ານີ້ມີລູກແຕ່ສອງຄົນນີ້ບໍ່? ແຕ່ລູກຊາຍສອງ ແຕ່ເຂົາບໍ່ໄດ້ຢູ່ ຢູ່ນຳລູກນຳເມຍເບິດແລ້ວ. ອໍ ເຈົ້າມີລູກຊາຍສອງຄົນ. ໂດຍ. ອັນນີ້ລູກຄົນທີສາມທີສີ່ນີ້. ທີສີ່. ຄິດວ່າມີແຕ່ນ້ອງເພິ່ນສອງຄົນ. ບໍ່. ມີອ້າຍ ໂອ້ຍ ເພິ່ນບໍ່ໄດ້ຢູ່. ຫຼາຍປີແລ້ວ ເອົາໄປນຳລູກນຳເມຍເບິດ. ຢູ່ນຳເມຍບໍ່? ໂດຍ. ເອົາລູກເອົາເມຍເບິດແລ້ວເນາະ. ໂດຍ. ເອົາບ້ານດຽວກັນນີ້ບໍ່? ບໍ່. ໂອ້ ແຄມທ່າ. ແຄມທ່າ ສະຫວັນພຸ້ນບໍ່? ເລີຍໃກ້ໆສະຫວັນໄປພຸ້ນແຫຼະ. ເພິ່ນກໍມາຢ້ຽມມາຢາມຢູ່ບໍ່? ບໍ່ໄດ້ມາເລີຍ. ແຕ່ວ່າໂທຫຼິ້ນຢູ່ເນາະ. ບາງເທື່ອເຂົາກໍໂທມາ ແຕ່ເຂົານຳບໍ່ໄດ້ມາຄືວ່າແຫຼະ. ຄອບຄົວເນາະ. ໂດຍ. ກໍບໍ່ຄ່ອຍໄດ້ມາ. ແມ່ນ. ໄກ. ນານໆທີເນາະ. ປີລະເທື່ອ ສອງເທື່ອ. ເຜີໆບໍ່ໄດ້ ບໍ່ໄດ້ຊະ. ບໍ່ໄດ້ ບໍ່ໄດ້ບໍ່? ໂດຍ. ຈັກປີແລ້ວເພິ່ນບໍ່ໄດ້ມາຫານີ້? ໂອ້ 2 ປີແຫຼະ. ເພິ່ນມາ 2 ປີນີ້ແຫຼະ. ວ່າແລ້ວຄອບຄົວເນາະ ລູກເຕົ້າມັນຄືວ່າ ຄັນຊິເວົ້າກໍແຕ່ແລກໆແຫຼະ ມາມັນດົນໆໄປແລ້ວກໍ ໂດຍ ສະ ໝອຍແຫຼະ. ໄກເນາະ. ໂດຍ. ແຕ່ວ່າ ກໍໄກແດ່ມັນແຮງຕື້ ແຕ່ວ່າກໍໂທຫາຢູ່ເນາະ. ໂດຍ. ນີ້ບາດນີ້ ດຽວຫາກັນກໍເຫັນແລ້ວບາດນີ້ ທາງລົງແລ້ວກໍແປນເຕີດ ແປນແລ້ວ. ວ່າຄວາມຝັນວ່າຊິທຸບລົງເບິດນີ້ແຫຼະ ທຸບແຖວນີ້ແຫຼະ ກອງຍາວໄປແນວນີ້. ຕອນຊິຍໍຖຽງກໍເຮົາຈົ່ງໄວ້ວ່າງເລີຍເດ້. ນີ້ກໍທຸບລົງມານີ້. ຄວາມຝັນ ມັນຊິແກ່ໄປອັນນັ້ນກໍບໍ່ລອດ ມັນໜາມເກີນໂພດ. ແມ່ນ ເອົາທຸບລົງນີ້ແລ້ວລະ ບໍ່ແລ້ວກໍຈູດເອົາ. ໜາມມັນຜຶກອະດີພີ່ນ້ອງ ມີແຕ່ໜາມ ແລ້ວຢຽບແລ້ວ ຄ່ອຍ ແກ່ໄປ ເກັບຄ່ອຍມ້ວນເອົາ. ມັນດັນປ່າໜາມ. ໂອ້ຍ ກຳລັງບ່ອນທີ່ ຄະແນວວ່າເປັນທີ່ເອງກໍໄຄ ອັນນີ້ເພິ່ນຊີ້ໃຫ້ນີ້ກໍຢູ່ເນາະ ເຈົ້າກໍເປັນບຸກບືນຄືວ່າແຫຼະ. ນັ້ນແຫຼະ ເພິ່ນຊີ້ໃຫ້ໝ່ອງນີ້ບໍ່ ໝ່ອງເຮັດນະ? ໂດຍ. ໂຍ ຄະແນວວ່າອັນນັ້ນກໍໂຍເນາະ ມັນຍັງຫຼີກກວ່າ ໜາມກໍໂດ. ໜາມກັນບໍ່ຢູ່ເຮົາດອກ ໜາມນະ ບໍ່ຢູ່ ບໍ່ຢູ່ຄົນດອກ. ຄາວດຽວ. ຕັກຕະວານນີ້ພຸ້ນໃດ໋ ທັງຕັກນ້ຳມາໄວ້ແລ້ວ ແລ້ວກໍ ນ້ຳໃນກໍຕັກເບິດລະ ຕັກມາແລ້ວ. ຫາບເອົານີ້ແຫຼະຕິ ຫຼືວ່າແກ່ໃສ່ລົດ? ໃຫ້ຫຼານ ວານລົດຫຼານ. ໂອ້ ແກ່ມາໃຫ້ ຕັກໃຫ້ລົດ ດຽວວ່າຫາບເອົາ. ໂອ້ຍ ວານລົດຫຼານ. ເຈົ້າບໍ່ໄດ້ມີລົດເອງບໍ່? ບໍ່ມີເດ້. ເນາະ ຕ້ອງຄ່ອຍຍ່ອງໄປເດ້. ໄປ ລະວັງກໍຄືວ່າແຫຼະ. ນ້ຳມັນຫຼາຍ ນ້ຳມັນຫຼາຍໂພດ. ຄຢູ່ມັນຮົ່ມຢູ່ເນາະ ອາກາດມັນເຢັນເດ້ ທາງໝ່ອງມັນຮົ່ມໆ ມັນຫາວຈັກໜ່ອຍນີ້ກໍຈູດ ເກີບໄປຄືເຈົ້າໃສ່ນີ້ແຮງເຂົ້າໄວເດ້ ປຸ້ຍເອີຍ ເກີບມັນນິ້ມ. ບໍ່ໄດ້ໄປກ້ານກົບກ້ານຂຽດບໍ່ຍາມມື້ຄືນອ້າຍ? ມື້ຄືນກໍມີແຕ່ພວກລູກນີ້ແຫຼະໄປ. ໄດ້ຢູ່ບໍ່? ກໍພໍໄດ້ຢູ່. ໄປແລ້ວພໍໄດ້ນະ. ກິນ. ລະວັງເດີ ລະວັງເດີ. ຊິດຶກອີ່ຫຼີເນາະ. ອັນຊຸດອັນນ້ຳອ້ອມນີ້ບໍ່ນີ້ນະ? ໂດຍ. ກວ້າງເຕີບເນາະ. ໂດຍ. ຄັນປ່າທຳມະດາ ໂອ້ຍ ມັນແລ້ວກໍຫວານຢູ່. ທາງປົກໃສ່ໂປະໃສ່ກັນກໍ ໂອ້ ໄຄຢູ່ດອກ ມັນແບບເຮົາ ມັນເປັນດິນໂຄກ ມັນມີແຕ່ຕົ້ນໄມ້ຂຶ້ນສູງເລີຍເນາະ. ທາງມັນກໍແປນໄປເລີຍ. ແມ່ນ. ມີແຕ່ໃນຊ່ວງນີ້ແຫຼະ ນ້ຳກໍ ຍັງໜາວຢູ່ບໍ່? ນອນຍາມມື້ຄືນກໍລະ ຮະ? ຍັງໜາວຢູ່ບໍ່? ໂດຍ. ໜາວຄືເກົ່າເນາະ? ໂດຍ. ແລະ ພາວໃຫ້ພໍ່ເຈົ້າອັນໄປຫາໄມ້ເດີ. ໂດຍ. ຫາຂໍໄມ້ມາຕັດເສົາ ໄມ້ເຄື່ອງມັນນີ້ແຫຼະຍັງຄາຢູ່. ເອົາ ຄັນວ່າໄດ້ເສົາແລ້ວກໍໄມ້ເຄື່ອງກໍເຮົາຊື້ເອົາຫັ້ນນະ. ມີຢູ່ບໍ່ຄົນປາດຂາຍຢູ່ບ້ານ? ໂອ້ ໂອ້ ບໍ່ມີເນາະ ປາດຂາຍນີ້ມັນບໍ່ມີ ຄືວ່າ ຕ້ອງຊື້ຢູ່ຮ້ານເຂົາເລີຍເນາະ. ເຮັດໄດ້ຢູ່ ແຕ່ວ່າເຮັດຖຽງເຈົ້າ. ກະຊິຈຳເປັນລອງໜຶ່ງຄືວ່າແຫຼະ. ບໍ່ແລ້ວຕ້ອງ ຄັນເປັນກໍວ່າເປັນ ບໍ່ເປັນກໍວ່າບໍ່ເປັນແຫຼະເນາະ. ຄັນບໍ່ເປັນກໍຫາຜູ້ຫາຄົນເພິ່ນມາຊ່ອຍຍົກຊ່ອຍຍໍຊ່ອຍນັ້ນ ແລ້ວກໍຂ້າເປັດຂ້າໄກ່ຫັ້ນແຫຼະສູ່ເພິ່ນກິນ. ໂດຍ. ເພາະວ່າເຮົາບໍ່ແມ່ນເຮັດເຮືອນເດ້. ໂດຍ. ເອົາຕາມງົບເຮົານີ້ແຫຼະ. ໂດຍ. ງົບຢູ່ນຳບ່າວແກ້ວ 10 ລ້ານເນາະ. ໂດຍ. ຄັນວ່າເຮົາຊິຈ້າງຊ່າງມາເຮັດບັດ ໂອ້ຍ ນັ້ນແຫຼະ ຢ່າງວ່າແຫຼະ ມັນຕ້ອງໄດ້ເສຍຄ່າຊ່າງຄ່າຫຍັງອີກ. ແມ່ນ. ເຮັດພໍໄດ້ຢູ່ນີ້ນະ. ໂດຍ. ໃຫ້ມັນດີກວ່າເກົ່າ ວ່າຊັ້ນຊະ. ໂອ້ ຍາມເປັນບຸນເປັນງານກໍເຄີຍໄດ້ໄປຫຼິ້ນໄປທ່ຽວນຳໝູ່ຢູ່ບໍ່ລະ? ຮະ? ໄປຢູ່ເນາະ. ໂດຍ. ຢ້ານວ່າບໍ່ໄດ້ໄປ ມີວຽກມີງານ ມີບຸນມີສິນຢູ່ໃນບ້ານ ໄດ້ໄປຢູ່ບໍ່? ໂດຍ. ເຈົ້າອວຍໜ້າມາພີ້ເຈົ້າ. ຢ້ານວ່າພໍ່ແມ່ພານອນຢູ່ແຕ່ນາ ຢ້ານວ່າບໍ່ໄດ້ໄປ. ໃຊ້ໝ່ອງຕັກນ້ຳໄວ້ນະ ແມ່ນບໍ່ນະ? ໂດຍ ໄປ ພາລາວບ່າວໄປເບິ່ງນະ ໄປ ເລາະເບິ່ງນະ ໄປ ໃຫ້ພໍ່ເຈົ້າທາງຢູ່ນີ້ແຫຼະ ຖ້າ ໂຕ ນ້ຳເນາະ ຢຽບເຂົ້ານີ້ ໂອ້ຍ ຍັງບໍ່ໄດ້ມາວຽກຢູ່ນີ້. ນີ້ມີແຕ່ຕົ້ນນ້ຳນີ້ ຮຽບຮ້ອຍ ຕັກມາຮຽບຮ້ອຍ. ໂອ້ ຫັດໄວ້ຮຽບຮ້ອຍເນາະ. ໂດຍ ຕັກຢູ່ໃສ? ຕັກຢູ່ໜອງ ໜອງໝ່ອງເຮົາໄປອັນຫາບນະ. ໝ່ອງ ອໍ ໃນນີ້ບໍ່? ໂດຍ ກະດຽວໝ່ອງເຈົ້າໄປຫາບມານະ. ໃສງາມບໍ່ເບິ່ງ ເປີດເບິ່ງດູ ເປີດໄດ້ບໍ່? ອຶບ ອຶບ ພໍຢູ່ບໍ່ນີ້ເນາະ? ສາມຖັງນີ້ ຢ້ານບໍ່ພໍ. ໂດຍ ຕ້ອງໃຊ້ນ້ຳແຫຼະ ເຈາະນ້ຳ ຄັນນ້ຳເລິກນີ້ແຮງ ໂອ້ຍ ສ່ຳເຈົ້າຊິຫາບ. ມື້ເພິ່ນມາເຈາະນີ້ ມີແຕ່ໃຫ້ພໍ່ເຈົ້າໄປຢືມລົດໄຖມາໄວ້ແລ້ວແຫຼະ. ໂດຍ ຢືມລົດໄຖມາໄວ້ເຈາະນ້ຳ ແກ່ນ້ຳ. ໂດຍ ດຽວຖ້າຖາມທາງບໍ່ແກ້ວເພິ່ນອີກເທື່ອໜຶ່ງ ເພິ່ນຊິລົງມືມື້ໃດເນາະ ເພິ່ນຊິເຂົ້າມາມື້ໃດ. ໄປ ສາມາດເອົາອັນປີ້ງໄກ່ນຳລາວບ່າວ ຊື້ປີ້ງໄກ່ມາຝາກນ້ອງເພິ່ນພີ່ນ້ອງ. ກິນເຂົ້າກັບໄຂ່ຕິ? ໂດຍ ໃຊ່ລະບັດນີ້ ເອົາປີ້ງຕົວນີ້ອອກກ່ອນ ລາວບ່າວຊື້ມາ ອັນນັ້ນຕົວນີ້ ຊື້ມາກິນເຂົ້າທ່ຽງ ຍັງບໍ່ໄດ້ກິນເຂົ້າທ່ຽງຢູ່. ເອົາເດີ ປີ້ງຕັບເນາະ ແຕ່ວ່າຊື້ມາຝາກ ໂດຍ ຝາກເນາະ ໄວ້ກິນ ໂດຍ ກັບເຂົ້າ. ໄປຊະ ສຳລັບຄລິບນີ້ລ່ຳລາກ່ອນເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ໄປລະພີ່ນ້ອງ ສະບາຍດີເດີນະເດີ ໂດຍ ໄປ ເອົາ ດີອົກດີໃຈນຳເນາະພີ່ນ້ອງເອີຍ. ອັນນ້ອງໆເພິ່ນກະຄວາມຝັນໃກ້ຊິເປັນຈິງແລ້ວລະພີ່ນ້ອງເອີຍ. ມາບັດນີ້ກະແປນເຕີດຢູ່ ດີໃຈຊິໄດ້ເນາະ ກະພາກັນຖາງປ່າຖາງຕົ້ນມົງຕົ້ນໄມ້ລົງຕຽມພ້ອມໄວ້ແລ້ວພີ່ນ້ອງເອີຍ. ຮູ້ຂ່າວວ່າຊິໄດ້ນ້ຳ ຊິໄດ້ເສົາເຮັດຖຽງເຮັດຫຍັງເນາະ ກະພາກັນຖາງພໍ່ລູກເພິ່ນພີ່ນ້ອງເອີຍ. ໄປຫາກິນເຂົ້າກິນນ້ຳເດີ. ໂດຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດຄູ່ສຸຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສຸຄົນເດີເນາະ. ໃສ່ໝວກກັນນັອກມາພີ່ນ້ອງເອີຍ ຫົວຫຍຸ້ງຫົວຍອງຢູ່. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີເນາະ.